ອັນນີ້ກໍຄືເປັນເຫດການຂອງນ້ຳຖ້ວມທີ່ບ້ານຂອງເພື່ອນຮ່ວມງານເຮົາທີ່ເປັນຄູສອນນຳກັນເນາະ ກໍຄືເພິ່ນວ່າເຮັດແບບຊິວໆຂະໜາດເລີຍ ເຖິງນ້ຳຖ້ວມກໍຢ່າ ກໍໄປຊອກປູຊອກປາ ຕຶກຈະດຸ້ງອີ່ຫຍັງເສີຍຢູ່ ກໍຍ່າງເຂົ້າມາບ້ານ ເນື່ອງຈາກວ່າຄາດການວ່າບໍ່ຄິດວ່ານ້ຳຊິມາໄວປານນີ້ເນາະ ເພາະວ່າຕອນເຊົ້າຫັ້ນໃນບໍລິເວນບ້ານຫັ້ນກໍຄືນ້ຳຍັງບໍ່ມີ ເພິ່ນວ່າ ເພິ່ນກໍໄປຕຶກປາ ພໍກັບເຂົ້າມາ ໂອ້ໂຫ ມັນບໍ່ແມ່ນ ເພິ່ນວ່າ ມັນບໍ່ໄດ້ເຖິງໜ້າບ້ານຢ່າງດຽວ ມັນໄຫຼເຂົ້າໃນບ້ານແລ້ວ ເພິ່ນວ່າ ໂອ້ໂຫ ເພິ່ນວ່າມາແບບໄວຂະໜາດ ຄາດການໄວ້ວ່າມັນຊິມາຕອນຄ່ຳໆ ຄືຊິຖ້ວມ ແຕ່ວ່າບໍ່ແມ່ນ ມັນມາຕອນບ່າຍໆ ເພິ່ນວ່າ ແຕ່ກໍທຳມະດາ ເພາະວ່າເຫດການແບບນີ້ມັນບໍ່ໄດ້ເກີດຂຶ້ນພຽງແຕ່ປີນີ້ ແຕ່ວ່າມັນກໍເຄີຍເກີດມາເກືອບທຸກໆປີ ແຕ່ວ່າປີນີ້ມັນຈະມາແບບມາໄວນະ ມາແບບ ຄືວ່າມາແບບປົກກະຕິຕອນເຊົ້າຍັງບໍ່ມີ ແຕ່ຢູ່ດີນ້ຳກໍມາເລີຍຈັ່ງຊີ້ນະ ເນາະ ອັນນີ້ເພິ່ນກະຖ່າຍຮູບຖ່າຍຄລິບມາໃຫ້ເບິ່ງ ປັດຈຸບັນນີ້ບ້ານເພິ່ນມັນເປັນຈັ່ງຊີ້ຈັ່ງຊີ້ແລ້ວ ແລ້ວກໍຍັງມີອີກບ້ານໜຶ່ງ ກໍຄືເປັນບ້ານຂອງອີກໝູ່ອີກຄົນໜຶ່ງຫັ້ນແຫຼະ ລາວກໍຖ່າຍຄລິບມາໃຫ້ເບິ່ງຄືກັນ ແຕ່ວ່າເນື່ອງຈາກວ່າເຮືອນເປັນເຮືອນຮ້ານເນາະ ມັນກໍເລີຍຍັງບໍ່ທັນໄດ້ຖ້ວມເຮືອນ ພຽງແຕ່ໄຫຼເຂົ້າກ້ອງຕະລ່າງເຮືອນຊື່ໆ ຈັ່ງຊີ້ນະ.